ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະທຸກຄົນ. ຕອນນີ້ເຮົາມາຢູ່ທີ່ບ້ານນ້ອງອາເບີຍຄືເກົ່າເນາະທຸກຄົນເນາະ. ຄືມື້ຄືນນີ້ບ່າວຫຼ້າສາຍບຸນທຸກຄົນ ແລ້ວກໍນ້ອງອາເບີຍ ຂໍນອນໃນຖຽງຊາວບ້ານທຸກຄົນ. ແຕ່ຕອນນີ້ເຮົາຊິໄປສືບຖາມບ່າວຫຼ້າວ່າ ເປັນໃດມື້ຄືນນີ້ເພິ່ນນອນຫຼັບຝັນດີຢູ່ບໍ່ເນາະທຸກຄົນ, ເພາະວ່າບ່າວສັນຍາກັບບ່າວພອນ ບໍ່ໄດ້ນອນນຳເພິ່ນເນາະທຸກຄົນເນາະ. ເອົາ ເຮົາຊິໄປສືບຖາມບ່າວຫຼ້າ. ສະບາຍດີບ່າວຫຼ້າ. ສະບາຍດີ ສະບາຍດີ FC ທາງບ່າວຍາເດີ. ໂດຍ ໂດຍ ໂດຍ. ກະມື້ຄືນນີ້ເນາະ ກະພາກັນນອນຢູ່ໃນເຮືອນທາງແມ່ຕູ້ນີ້ເພິ່ນຢູ່ເນາະ. ໂດຍ ເພາະວ່າເປັນຫ່ວງນ້ອງເພິ່ນເນາະ. ແມ່ນ ເປັນຫ່ວງນ້ອງ. ກະຫຼັງຈາກທີ່ວ່າຫຼາຍໆຄົນ FC ເພິ່ນເມັ້ນເຂົ້າມາເນາະວ່າ ຢາກໃຫ້ເຮັດເຮືອນເຮັດຊານ ຫຼືວ່າຢາກໃຫ້ເອົານ້ອງໄປຢູ່ບ່ອນໃໝ່ນະ. ໂດຍ. ເພາະວ່າທີ່ບ່ອນເພິ່ນນອນເນາະ ບ່ອນເພິ່ນນອນ ມັນກະຄ່ອນຂ້າງຈະແບບບໍ່ຄ່ອຍດີປານໃດ. ແມ່ນ ຢ້ານຕົກກົກໝໍ້ກົກໄມ້ ຢ້ານແຂ້ງຫັກຂາເພເນາະ. ແມ່ນ ແລ້ວກະ ໂດຍ ແລ້ວກະແບບວ່າຄ້າຍໆວ່ານອນຄົນດຽວອີກເນາະ. ເຮົາກໍບໍ່ຮູ້ວ່າສິງສາລາສັດເນາະ ບໍ່ວ່າປະເພດງູງຽວ ຂ້ຽວກະປອມ ຫຼາຍຢ່າງເນາະ. ແມ່ນ. ອັນຕະລາຍເນາະ. ເປັນໃດບ່າວຫຼ້າ ມື້ນີ້ທາງບ່າວຫຼ້າຄິດເຫັນວ່າມື້ນີ້ຊິເຮັດໄປໄດ້ ຊິເຮັດກະທ່ອມບໍ່ ຫຼືວ່າແນວໃດ? ແຕ່ທາງເຮົາກະວາງແຜນໄວ້ແລກໆ ກໍວ່າຊິເຮັດເນາະ ແຕ່ວ່າ ໂດຍ ອີ່ແມ່ຈາກ USA ຫຼືວ່າແມ່ໃຫຍ່ເພິ່ນເນາະ ທາງແມ່ຕູ້ຈາກ USA ກໍໄດ້ລົມກັບບ່າວພອນເນາະ ວ່າກໍບໍ່ຟ້າວເຮັດ ເພິ່ນວ່າ. ໂດຍ. ວ່າຢ້ານແບບວ່າມັນມີບັນຫາທາງທີ່ດອກທີ່ດິນ ເພາະວ່າການດຳເນີນເລື່ອງຂອງຍົກຍ້າຍເນາະ ແລະ ໂດຍ ທາງທີມງານຊຸມເຮົາມື້ວານນີ້ ບ່າວຫຼ້າກໍໄດ້ຖາມທາງຄະນະບ້ານ ບ້ານນາທອງເນາະ ແລະ ເພິ່ນວ່າການໂຍກຍ້າຍນີ້ມັນກໍໂອເຄ ເພິ່ນວ່າສາມາດເດີນເລື່ອງໃຫ້ໄດ້ເນາະ ແຕ່ວ່າປາຍທາງບໍ່ຮູ້ວ່າເຂົາຊິຮັບເຮົາບໍ່ ແມ່ນບໍ່? ແມ່ນ. ບໍ່ສັນຍາ. ອີກຢ່າງກະມັນຄົນລະເມືອງ ບ່າວຫຼ້າ. ແມ່ນ ຄົນລະເມືອງ ຄົນລະເມືອງນີ້ສຳຄັນເນາະ. ສຳຄັນແຮງ ຄືຄົນລະເມືອງ. ການເດີນເລື່ອງເດີນທະບຽນນີ້ ເຮົາຕ້ອງເຂົ້າເມືອງເດ້. ແມ່ນ. ເມືອງຊົນບໍ່ ເຮົາເຂົ້າໄປເຊັນຢູ່ເມືອງຊົນນີ້ເດ້ ການໂຍກຍ້າຍຄົນເນາະ. ແມ່ນ ລະຫວ່າງເມືອງຕໍ່ເມືອງ. ແມ່ນ ມັນເປັນແບບນີ້ເນາະທຸກຄົນເດ້ ບ່າວຫຼ້າຊິອະທິບາຍໃຫ້ຟັງເນາະ. ມັນເປັນຄ້າຍໆຄືວ່າ ໜຶ່ງມານີ້ ປົກກະຕິຢູ່ລາວຢາກຢູ່ໃສກໍໄດ້ແມ່ນບໍ່? ໂດຍ. ກໍຄືການແບບທີ່ວ່າເຮົາມີຄອບຄົວເນາະ ຂຶ້ນສຳມະໂນຕົວເລກ. ເອີ ສຳມະໂນຕົວເລກ ແລ້ວເຮົາໄປຢູ່ແບບວ່າ ສົມມຸດເຮົາຊິໄປຢູ່ບ້ານສະໜຸນເນາະ ແລ້ວເຮົາກໍໄປຊື້ດິນຢູ່ຫັ້ນແມ່ນບໍ່? ໂດຍ. ແລ້ວເຮົາໄປເຮັດກິດຈະການເນາະ ຄ້າຂາຍ ເຮົາກໍຂາຍໄປເລື້ອຍໆເນາະ. ແມ່ນ. ແບບຂາຍໄປຈົນເຂົາຮູ້ຈັກເຮົາ ເຂົາຮູ້ວ່ານິໄສເຮົາ ຮູ້ວ່າເຮົາມາຄ້າມາຂາຍ ເຮົາຢາກຍ້າຍກໍໄດ້ ໂຕນີ້ມັນງ່າຍ. ໂດຍ. ຄືແບບວ່າຈູ່ໆມານີ້ ວ່າຊິດຶງເຂົາໄປໂລດນີ້ນະ ມັນຍາກເນາະ. ມັນຍາກພີ່ນ້ອງເອີຍ. ຄືທາງເຮົານີ້ຢາກເຫັນດີແນວນີ້ບ່າວຫຼ້າ ວ່າ ຄືໄປຫາຊື້ທີ່ດິນທາງແຖວສາຍຖະໜົນ ສາຍທາງທາງນີ້ກໍໄດ້ເນາະ. ແມ່ນ ແຖວສະຫຼອກສະແຫຼນີ້ ແຖວ ສະແຫຼ ແຖວບ້ານ ແຕ່ວ່ານາທອງນອກ ນາທອງນອກ ເປັນນາທອງອັນດຽວກັນນີ້. ໂອ້ ແມ່ນ. ແຕ່ວ່າຂໍແຕ່ມັນເປັນນອກໆ ແຕ່ວ່າ ໂອ້ ທີ່ດິນນີ້ແພງເດ້ ບໍ່ນະ. ແພງບໍ່? ທີ່ດິນໃນໜ້າທາງ ທາງນີ້ມັນບໍ່ທຳມະດາເດ້. ອໍ. ລະດັບ 2-3 ໝື່ນ ຫຼືເທົ່າໃດ ນອກຈາກ ພໍລົມເຮືອນນ້ອງຫັ້ນນະ. ເອີ ລົມເຮືອນນ້ອງ ເພິ່ນກໍຊິເອົາບໍ່ແພງດອກ. ລອງພໍລົມເຮືອນເນາະ. ແມ່ນ. ກໍໄດ້ ຖ້າເກີດວ່າມັນມີຜູ້ຂາຍເນາະພີ່ນ້ອງ ຫຼືວ່າກໍເຮົາມີປັດໄຈເນາະ ເຮົາຕ້ອງລວບລວມປັດໄຈກ່ອນເນາະ. ແມ່ນ ເພາະວ່າຢູ່ພຸ້ນມັນ ສຳລັບບ່າວສັນຍາວ່າມັນຍາກເກີນໄປບໍ່ລະ? ມັນຍາກເກີນໄປ ແລະກະເທີນວ່າອັນນັ້ນກໍຢາກໃຫ້ນ້ອງຢູ່ນຳໄລໄພສະຫວ່າງ ກໍຄືຢູ່ທາງໄປຈຸດຊຸມນີ້ແຫຼະ. ໂດຍ ໂດຍ. ອັນກໍຄືຍາກຂອງບ່າວຫຼ້າ ສຳລັບບ່າວຫຼ້າຊິຄິດວ່າຍາກຄືແບບນີ້ເນາະ ໜຶ່ງມາ ເຮົາຈູ່ໆ ເຮົາຊິມາຢູ່ໂລດນີ້ມັນບໍ່ໄດ້ເດ້ ພະຍາ. ໂດຍ. ແລະກະ ບ້ານນີ້ຊາວບ້ານເຂົາກໍຊິປະຊຸມກັນຍາກອີກ ຍາກເພາະວ່າໜຶ່ງມານີ້ ເອົ້າ ເຂົາຊິວ່າຖາມວ່າຄົນຜູ້ນີ້ມາຈາກໃສ ແລ້ວເປັນຫຍັງເຮົາຄືຕ້ອງຮັບຫັ້ນນະ ປະມານນີ້. ເພາະວ່າ ແມ່ນ ເຮົາບໍ່ຮູ້ຫົວນອນປາຍເທົ້າຂອງເພິ່ນເດ້ ຫົວນອນປາຍຕີນຂອງເພິ່ນ. ເປັນໄດຈັ່ງວ່າຄົນເມືອງຊົນຈັ່ງບໍ່ຮັບເອົາເນາະ. ຢູ່ໆ ພັດຊິມາໃຫ້ຂຶ້ນເມືອງພະລານໄຊເນາະ. ນັ້ນແຫຼະ ເຂົາກໍຕ້ອງ ຊຸມຊົນເຂົາກໍຕ້ອງປຶກສາອົບຮົມ ແລ້ວກໍ ແມ່ນ ຄຸຍກັນກ່ອນແຫຼະ. ຖ້າສົມມຸດວ່ານາຍບ້ານຊິຮັບເອົາຜູ້ດຽວກໍບໍ່ໄດ້ເດ້. ໂດຍ. ມັນຕ້ອງອອກຄວາມຄິດເຫັນທາງ ແມ່ນ ນາຍບ້ານນຳແດ່. ໂດຍ. ແລ້ວກໍຄວາມຄິດເຫັນຕ່າງໆນານາເນາະວ່າ ໂດຍ ຊິເອົາໄປຢູ່ໄດ້ບໍ່ ວ່າຄົນຜູ້ນີ້ ຫຼືວ່າແນວໃດ ນອກຈາກວ່າລາວມີອ້າຍບໍ່ ຫຼືວ່າມີພີ່ມີນ້ອງຢູ່ຫັ້ນນະ. ແມ່ນ. ແມ່ນບໍ່ ຫຼືວ່າໄປຢູ່ນຳເອື້ອຍລາວວ່າຊີ້ກໍໄດ້. ນີ້ລາວບໍ່ມີໃຜເລີຍເນາະ. ລາວບໍ່ມີໃຜ. ແມ່ນໆໆ ລາວບໍ່ມີໃຜເລີຍແຫຼະ ມັນກໍເຮັດຍາກ. ອັນນີ້ກໍທາງລຸງໂຈ້ຍກໍຢາກໄດ້ເປັນລູກເປັນເຕົ້າຢູ່ ແຕ່ວ່າເພິ່ນວ່າເພິ່ນຊິເຊັນໃຫ້ບໍ່ເທົ່ານັ້ນເນາະ. ເອີ ມັນກໍ ຄັນເພິ່ນເຊັນໃຫ້ກໍລຸງໂຈ້ຍຊິເອົາເປັນລູກເປັນເຕົ້າ ຢາກໄດ້ລູກໄດ້ເມຍກໍເພິ່ນກໍຊິຫາແຕ່ງໄປຈັ່ງຊັ້ນແຫຼະເພິ່ນວ່າ. ໂດຍ ມັນກໍເປັນການດີຢູ່ເນາະ. ເປັນການດີໄດ໋. ເຮົາກໍຕ້ອງດຳເນີນການຕາມກົດໝາຍ ຕາມນີ້ເນາະ. ແມ່ນ ຕາມລະບຽບ ລະບຽບກົດໝາຍບ້ານເມືອງເຮົາຫັ້ນແຫຼະເນາະ. ລະບຽບກົດໝາຍບ້ານເມືອງ. ເພາະວ່າອີກຢ່າງໜຶ່ງ ມັນຍາກນຳຜູ້ໃຫຍ່ນຳແດ່ ບາງເທື່ອຜູ້ໃຫຍ່ໃນເມືອງນຳແດ່ແມ່ນບໍ່ແຫຼະ? ໂດຍ ບາງເທື່ອອັນຍາກສຸດນີ້ ຜູ້ໃຫຍ່ນີ້ກໍຊິບໍ່ປານໃດດອກເຮົາວ່າ. ປະຊາຊົນນະ ເພິ່ນຊິຮັບເຮົາບໍ່ໄດ້. ແມ່ນ. ປະຊາຊົນທີ່ວ່າ ແຕ່ອັນນີ້ເຮົາກໍບໍ່ໄດ້ໄປເວົ້າປະຊາຊົນ ແລະກໍຜູ້ໃຫຍ່ເພິ່ນ ເຮົາຄິດຊື່ໆເນາະ ບ່າວຫຼ້າ. ແມ່ນ. ສະຖິດເບິ່ງເນາະ ວ່າເພິ່ນຊິຮັບຫຼືບໍ່ ແຕ່ເຮົາກໍຕ້ອງໄດ້ລໍລຸ້ນນຳກັນຄືເກົ່າເນາະ. ລໍລຸ້ນເນາະ. ເພາະວ່າ ແຕ່ວ່າເປັນຈັ່ງໃດມື້ນີ້ຮະ ເພິ່ນ ທາງທີ່ເຈົ້າມາທາງບ້ານນັ້ນ? ອໍ ທາງບ້ານລຸງໂຈຍ. ລຸງໂຈຍ. ແຕ່ເພິ່ນເວົ້າວ່າທາງນັ້ນຫັ້ນ ອັນນີ້ຄືຊິເວົ້າຕາມຕົງເນາະ ເທົ່າທີ່ຮູ້ມາເນາະ. ໂດຍ ຄືເພິ່ນກະທາງນາຍບ້ານເພິ່ນກະ ເພິ່ນຊິຮັບເອົາຜູ້ດຽວກະເປັນໄປບໍ່ໄດ້ ເພິ່ນວ່າ. ໂດຍ ໂດຍ. ເພິ່ນກະຕ້ອງຖາມລູກບ້ານ ແລະຖາມອຳນາດການປົກຄອງໃນບ້ານຫັ້ນແຫຼະ ແມ່ນ ວ່າເຮົາຊິຮັບເອົານ້ອງມາຢູ່ນຳໃນບ້ານເຮົາຄົນຄົນນີ້ຊິໄດ້ບໍ່ຫັ້ນນະ ເພາະວ່າ ເວົ້າງ່າຍໆວ່າຄືເຮົາເປັນຜູ້ໃຫຍ່ເນາະ ຫຼືວ່າຜູ້ໃຫຍ່ບ້ານເນາະ ແມ່ນ ເຮົາກໍຕ້ອງຖາມລູກຖາມເຕົ້າວ່າເປັນໃດ ພ້ອມບໍ່ ເຮົາຊິເອົາຜູ້ນັ້ນມາຢູ່ບ້ານເຮົາ ເຂົາໃຫ້ສົ່ງມາຫັ້ນນະ. ຖືກຕ້ອງ ຕາມນີ້ແຫຼະເນາະ. ເພິ່ນວ່າຄັນວ່າລູກບ້ານວ່າເອົາ ເອົາ ແລ້ວກະໂອເຄ ແບບຄ້າຍໆຄືສະມານະສັນສຽງດຽວເນາະ. ແມ່ນ. ຄັນລູກບ້ານວ່າບໍ່ເອົາ ແລ້ວກະເພິ່ນກະຮັບຜູ້ດຽວບໍ່ໄດ້. ຮັບຜູ້ດຽວບໍ່ໄດ້. ແມ່ນ. ກໍຈຳເປັນ ຫາກບໍ່ເປັນຫຍັງເນາະພີ່ນ້ອງເນາະ ເພາະວ່າຢູ່ທາງນີ້ກະ ໃນບ້ານກໍບໍ່ໄດ້ຂັບໄລ່ຫຍັງນະ. ບໍ່ໄດ້ຂັບໄລ່. ກໍແລ້ວແຕ່ໃຈນ້ອງເພິ່ນ ເພິ່ນຢາກໄປກໍດີ ແຮ່ງດີໃຈ ເພິ່ນວ່າເອົາໄປອຸປະຖຳລ້ຽງດູເນາະ. ແມ່ນ. ແຕ່ວ່າຄືເພິ່ນວ່າທີ່ຢູ່ແນ່ໆນີ້ ທີ່ວ່າຢູ່ນີ້ຊິເຮັດຈັ່ງໃດ ເພິ່ນຖາມເຮົານະວ່າ ມີຄົນຊິຊື້ທີ່ດິນໃຫ້ອີ່ຫຼີບໍ່ ເພິ່ນຖາມຫັ້ນນະ. ໂອ້ ທາງນີ້ຖາມ. ແລະ ໂດຍ ໂດຍ ຖ້າຊຸມເຈົ້າເຂົ້າມານີ້ ຊິເຮັດເຮືອນເຮັດຊານໃຫ້ອີ່ຫຼີບໍ່ນະ ຖ້າເຮັດແບບຊີ້ເພິ່ນແຮ່ງດີໃຈ ເພິ່ນກໍຊິສະໜັບສະໜູນເຮົາອີກໄດ໋. ອໍ. ເພິ່ນສັນຍາ ເພິ່ນກໍຊິມາເບິ່ງມາແຍງນຳເຮົາອີກນະ. ໂດຍ ໂດຍ ໂດຍ. ຖ້າເກີດວ່າບໍ່ມີນີ້ ເຮົາກໍເລີຍເວົ້າໄປແລ້ວວ່າ ຫາກເວົ້າງ່າຍໆເນາະ ບໍ່ລະ ຄັນວ່າທີ່ດິນພື້ນນີ້ຫັ້ນ ແມ່ນ ໂອເຄເນາະ ເຂົາໃຫ້ ເຂົາໃຫ້ຮຽບຮ້ອຍ ແຕ່ວ່າ ເຂົາໃຫ້ຮຽບຮ້ອຍ ຢ້ານແຕ່ເປັນເງິນເນາະພີ່ນ້ອງເອີຍ. ຜູ້ໃຫຍ່ ຖ້າເກີດວ່າ ຄື ຂໍໂທດຂໍອະໄພນຳເນາະ ຜູ້ໃຫຍ່ທີ່ວ່າ ບາງເທື່ອກັບຜູ້ໃຫຍ່ທາງບ່າວແສນເນາະ ວ່າຄືອີ່ແມ່ເນາະ ອີ່ແມ່ເພັດ ເພິ່ນວ່າຢາກເປັນຫ່ວງກໍແມ່ນເນາະ ເປັນຫ່ວງ ທຸກຄົນເປັນຫ່ວງເບິດເນາະ ບໍ່ວ່າຈະເປັນໃຜ ທີມງານຢູທູບເບີເຮົາກໍເປັນຫ່ວງ ບໍ່ຫຼ້າກໍເປັນຫ່ວງ ຈົນມານອນນຳຫຼາຍໆມື້ແຫຼະ ສົ່ງເສື້ອກໍຈົນນັ້ນນະເນາະ. ໂດຍ. ຈົນປຽກເປື້ອນເບິດ ກໍຄືວ່າການເປັນຫ່ວງເນາະທຸກຄົນເນາະ ກະຫວັງດີຫັ້ນແຫຼະ ແຕ່ຢາກໃຫ້ໄປເນາະ ຢາກໃຫ້ໄປຢູ່ທາງລຸງໂຈ້ຍຫັ້ນແຫຼະເນາະ ແຕ່ວ່າມັນກະຍາກໃນເລື່ອງຂອງຊາວບ້ານນີ້ແຫຼະ. ແມ່ນ. ຕິດບັນຫາຊາວບ້ານນີ້ເນາະພີ່ນ້ອງ ເພິ່ນບໍ່ຮູ້ນິໄສເຮົາ ແມ່ນບໍ່ແຫຼະ? ທາງ FC ບ່າວສັນຍາ ແລ້ວກະເມັ້ນມາຢູ່ວ່າ ເລື່ອງນ້ອຍໆ ຊິໃຫ້ກາຍເປັນເລື່ອງໃຫຍ່ບໍ່ໄດ້ ວ່າຢູ່ໃນໃສກະຢູ່ຫັ້ນໂລດ ວ່າຊື້ດິນຫັ້ນກະໄດ້ ເພິ່ນວ່າກະໂອເຄ. ໂດຍ ຄືເພິ່ນວ່າຢູ່. ແມ່ນ ທາງນາຍບ້ານນີ້ເພິ່ນກະບໍ່ໄດ້ຕິເຮົາເດ້ ເຮົາເຂົ້າມານີ້ເພິ່ນແຮ່ງດີໃຈ. ແຮ່ງດີໃຈເນາະ. ດີໃຈ ແລະຢາກໃຫ້ມາເຮັດໃຫ້ນ້ອງເພິ່ນນີ້ ແຕ່ວ່າເພິ່ນວ່າຊິມີງົບບໍ່ຊຸມເຈົ້ານັ້ນ ເພິ່ນຖາມວ່າຊິມີຊ່ອຍອີ່ຫຼີບໍ່ນະເນາະ. ແຕ່ວ່າ ແມ່ນ ທາງບ່າວຫຼ້ານີ້ກະຍອມຮັບເດີ ຍັງບໍ່ມີງົບເນາະ ແຕ່ໄດ້ຍິນຂ່າວຄ່າວໆວ່າ ກະເປັນທາງຜູ້ໃຫຍ່ທາງບ່າວແສນທີ່ວ່າສັ່ງບ່າວຫຼ້າຊື້ ສັ່ງເສົາໄວ້ເນາະ ແຕ່ວ່າເພິ່ນເຮັດຈິງເນາະ ແຕ່ວ່າບໍ່ໄດ້ແມ່ນ ວັດຖຸປະສົງເພິ່ນບໍ່ໄດ້ໃຫ້ເຮັດແນວນີ້ຫັ້ນນະ ແຕ່ວ່າຢ້ານເພິ່ນໃຫ້ໄປເຮັດຢູ່ພຸ້ນອີກຫັ້ນນະ. ໂອ້ ໂດຍ ໂດຍ. ຂະໜາດມັນກະຊິກາຍເປັນວ່າສັ່ງເສົາຖິ້ມຊື່ເນາະພີ່ນ້ອງເອີຍ ແຕ່ວ່າທາງຜູ້ໃຫຍ່ທາງບ່າວແສນເນາະ ແຕ່ວ່າຜູ້ໃຫຍ່ທາງບ່າວຫຼ້າກະເພິ່ນກະບໍ່ໄດ້ອອກຄວາມຄິດເຫັນອີ່ຫຍັງມາກມາຍເນາະ. ຖ້າເກີດວ່າເພິ່ນຊິຊ່ອຍກະຍິນດີເດີພີ່ນ້ອງເອີຍ ບໍ່ວ່າຈະຜູ້ໃຫຍ່ທາງຝັ່ງໃດກໍຢາກຊ່ອຍນ້ອງເພິ່ນເນາະ ຫຼືວ່າ ແມ່ນ ທາງໃຜຢາກຊ່ອຍເນາະພີ່ນ້ອງເອີຍ ທາງບ່າວຫຼ້າ ແລະທີມງານກະຊິຍິນດີເປັນສະພານບຸນໃຫ້ເນາະ ມາເຮັດເຮືອນເຮັດຊານໃຫ້ເນາະ. ໂດຍ ໂດຍ. ບໍ່ຫຼາຍດອກ. ເອົາ ບັດນີ້ເຮົາຢາກຖາມບ່າວຫຼ້າວ່າ ມື້ຄືນນີ້ນອນເທິງຖຽງນາເຂົາເຈົ້າບໍ່ ຫຼືນອນລຸ່ມ? ນອນເທິງຖຽງ. ໂອ້ ເທິງຖຽງ ແຕ່ຂອງນ້ອງນີ້ເຮົາຈະໄດ້ປະຢູ່ລຸ່ມເນາະ. ເພາະວ່າຮີດເຂົາມັນເປັນແບບນີ້ເນາະ ເຮົາຈະອະທິບາຍກ່ຽວກັບຮີດຂອງຊົນເຜົ່າເນາະ. ໂອ້. ເພິ່ນຖືຜີບໍ່ສັນຍາ. ໂອ້ ໂດຍ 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 ໂດຍ. ຖືຜີແລ້ວມັນເປັນແບບນີ້ເພິ່ນວ່າ ເຄື່ອງຂອງເອົາມາແຕ່ທີ່ອື່ນນີ້ ເພິ່ນຊິບໍ່ໃຫ້ເອົາຂຶ້ນເທິງເຮືອນ. ບໍ່ໃຫ້ຂຶ້ນເທິງເຮືອນ. ແບບບໍ່ອະນຸຍາດໃຫ້ຂຶ້ນເທິງເຮືອນເດັດຂາດ ເພິ່ນວ່າ ເພິ່ນຜີຊິຖາມ ເພິ່ນວ່າ ຖາມແບບນີ້ ເພິ່ນວ່າ ເອົາເຄື່ອງມາແຕ່ໃສ ເອົາຂອງມາແຕ່ໃສ ບັດນີ້ເວລາຊິເອົາລົງເດ້ ເພິ່ນກໍຖາມອີກ ແລ້ວຄົນໃນເຮືອນນະຊິເຈັບໄຂ້ນະ. ເຮົາກໍເລີຍວ່າບໍ່ໄດ້ເອົາຂຶ້ນໄປ ເຮົາກໍເອົານະປົກໄວ້ເນາະ ປົກໄວ້ ເຮົາຂຶ້ນໄປເນາະ ເຮົາກໍບໍ່ໄດ້ອັນນັ້ນດອກພີ່ນ້ອງເອີຍ. ເວົ້າງ່າຍໆວ່າບ່າວຫຼ້າເອົາໄພບັດກຶດໄວ້ ປິດໄວ້ ແມ່ນ ເຄື່ອງຂອງກໍຍັງຄົບເນາະ ເຮົາກໍເປັນຫ່ວງເຄື່ອງຂອງຄືກັນເນາະ ທີ່ວ່າເຂົາຈັ່ງວ່ານອນ ແຕ່ວ່າທີ່ແນ່ໆເນາະພີ່ນ້ອງເນາະ ກະທາງຜູ້ໃຫຍ່ຫຼາຍໆຄົນກໍຢາກໃຫ້ເຮັດກະທ່ອບຫຼາຍໆກວ່າ ບ່າວຫຼ້າກໍຢາກເຮັດກະທ່ອບແຫຼະເນາະ ແຕ່ວ່າເປັນບ້ານຂອງເພິ່ນ ເພິ່ນຈະໄດ້ໄວ້ເຂົ້າຂອງ. ແມ່ນ. ຖ້າຄືວ່າແລ້ວກະທ່ອບນີ້ມັນກໍບໍ່ດີເດ້. ບໍ່ດີແນວໃດ? ແບບວ່າສົມມຸດວ່າຄືນ້ອງໄປບ່ອນອື່ນ ວ່າຊິເຮົາບໍ່ຢູ່ນີ້ກໍເສຍໄດ້ເຂົ້າຂອງນີ້ ເພາະວ່າມັນຄົນເຮົາບໍ່ຮູ້ວ່າໃຜເປັນໃຜແນ່ເນາະ ເຂົ້າອອກ ເພາະວ່າສິ່ງຂອງເຮົາຊື້ມາຫຼາຍອີ່ຫຼີ ເຮົາຈຳເປັນຕ້ອງເອົາໄປຝາກເຮືອນພີ່ນ້ອງບ່ອນໃດບ່ອນໜຶ່ງກໍໄດ້ ແຕ່ວ່າພີ່ນະ ບ່າວຫຼ້າມີເຮືອນພີ່ນ້ອງຫຼາຍ ຊຸມຊາມເຮືອນເພິ່ນແລ້ວ ຈັ່ງຊີ້ກໍໄດ້. ຫຼືວ່າເຮົາເລີ່ມໂຄງການແລ້ວ ເຮົາມາຢູ່ນຳເພິ່ນແລ້ວ ໃຫ້ຕອນນີ້ຄືເຮົາຢາກຮູ້ທີ່ແນ່ນອນວ່າຊິໄດ້ຢູ່ໃສກ່ອນຫັ້ນນະ. ແມ່ນ. ຖ້າວ່າຮູ້ວ່າຢູ່ນີ້ປຶບແລ້ວ ຊຸມເຮົາກໍຊິໄດ້ດຳເນີນຊື້ຕະໜອກຕະໜ່າງຫຍັງມາໄວ້ເນາະ. ແມ່ນ ທຸກຄົນ ຄື FC ທຸກໆຄົນກໍລຸ້ນຫຼາຍຄົນຢູ່ ກໍຄືບ່າວຫຼ້າ ບ່າວພອນ ບ່າວສັນຍານີ້ ຍັງບໍ່ຮູ້ວ່ານ້ອງນີ້ຊິໄດ້ຍ້າຍຈາກໝູ່ບ້ານນີ້ໄປຢູ່ໝູ່ບ້ານນັ້ນຫຼືບໍ່. ຄັນຄິດວ່າບໍ່ໄດ້ຍ້າຍຫັ້ນ ເຮົາກໍຊິປຸກກະຕ້ອມໄວ້ຢູ່ໃນຕົ້ນມ່ວງນີ້ທຸກຄົນ ເພື່ອໃຫ້ນ້ອງໄດ້ທີ່ຢູ່ກ່ອນເນາະ. ແມ່ນ ກໍຄື ພໍໄດ້ຊົນຢູ່ນີ້ກ່ອນເນາະ ບ່າວຫຼ້າ. ບັນຫາໜັກກໍຄືອັນ ທາງອັນບ່າວແສນທີ່ວ່າເນັ້ນໜັກອັນມາດຳເນີນເລື່ອງແບບນີ້ເນາະ ມັນກໍເລີຍ ໂຈະ ໂຈະ ໂຈະກ່ອນ ໂຈະການອັນເຮັດກະທ່ອມເນາະ. ຫຼາຍໆຄົນກໍຄືວ່າເຮັດກະທ່ອມ ກະທ່ອມຫັ້ນນະ ຫຼາຍໆຄົນກໍ ໂອ້ຍ ເມັ້ນເຂົ້າມາ ຄືບໍ່ເຮັດກະທ່ອມໃຫ້ລາວກ່ອນ ຄືບໍ່ເອົາລາວມາຢູ່ນຳ. ນີ້ແຫຼະຄືບັນຫາພີ່ນ້ອງ ຄືບັນຫາຜູ້ໃຫຍ່ເພິ່ນວ່າຍັງບໍ່ພ້ອມໃຫ້ເຮັດ ຍັງບໍ່ພ້ອມໃຫ້ເຮັດ. ເຮົາກໍຈຳໃຈເນາະ ທີ່ຈິງຊຸມເຮົາມາວ່າ ມາຊິວ່າດຳເນີນການເຮັດກະທ່ອມຫັ້ນແຫຼະເນາະ. ໂດຍ ທາງທີມງານຊຸມເຮົາກໍຊິມາດຳເນີນການໂຕນີ້ແຫຼະພີ່ນ້ອງເອີຍ. ແຕ່ວ່າສຸດທ້າຍກໍບໍ່ໄດ້ເຮັດເນາະ ບ່າວຫຼ້າ. ບໍ່ໄດ້ເຮັດເນາະ ແຕ່ວ່າມື້ນີ້ກໍວ່າຢາກເຮັດຢູ່ນີ້. ແຕ່ເຮົາກໍລໍຟັງຂ່າວໆກ່ອນອີກມື້ໜຶ່ງສອງມື້ ຄັນເພິ່ນວ່າອັນຍ້າຍບໍ່ໄດ້ແຫຼະເນາະ ບາດນີ້ເຮົາຈັ່ງເຮັດກະທ່ອມໃຫ້ເພິ່ນ ແລ້ວກໍເອົາໄວ້ສິ່ງຂອງ ຄືສິ່ງຂອງນີ້ປະໄວ້ໃນຕຽງທຸກຄົນ ອັນຄືເອົາຂຶ້ນເຮືອນບໍ່ໄດ້ເນາະ. ເພາະວ່າເພິ່ນເວລາເອົາຂຶ້ນປຶບນີ້ ເອົາຂຶ້ນໄດ້ຢູ່ ບັດຕອນຈະເອົາລົງນີ້ເດ້ ເພິ່ນຊິຖາມໄດ້ບັດ ໃຜຖາມທັງເອົາຂຶ້ນທັງເອົາລົງ. ອໍ ອັນ ໂດຍ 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 ຜີເພິ່ນຊິຖາມ. ເວົ້າງ່າຍໆ ຄັນວ່າຜີໄສຍະສາດທຸກຄົນເນາະ ໄສຍະສາດນີ້ເຮົາຈະມອງບໍ່ເຫັນເນາະ. ເພິ່ນຖືມາແບບນີ້ໄດ໋ ສິ່ງທີ່ລຶກລັບ. ແມ່ນ ແມ່ນ ສິ່ງທີ່ລຶກລັບ ກໍເພິ່ນຖືມາພຸ້ນແຫຼະ ແຕ່ປູ່ຍ່າຕາຍາຍຂອງເພິ່ນພຸ້ນເນາະ. ແມ່ນໆໆໆ ເພິ່ນນັບຖືມາ ເຮົາກໍຈັກຊິວ່າໄປໄດ້ ກໍນັບຖືນຳເພິ່ນເນາະ. ແມ່ນໆ ຄືເພິ່ນນີ້ວ່າບໍ່ທັນມີວັດມີວາ ຖືສາສະໜາຜີ. ໃນໝູ່ບ້ານນີ້ບໍ່ມີວັດມີວາເນາະ. ບໍ່ມີ ຈະຖືສາສະໜາຜີ. ແມ່ນໆ ອັນສາສະໜາຜີນີ້ຄືຄົນຕາຍນີ້ເຂົາເຈົ້າຈະບໍ່ໄດ້ສູດໄດ້ບໍ່ລະ? ແມ່ນ ກໍຄືໃນສ່ວນຂອງພໍ່ນ້ອງເບີຍກໍໄປເຜົາຖິ້ມຊື່ໆນະ. ເຜົາຖິ້ມຊື່ໆ. ແມ່ນ ບໍ່ມີການທຳພິທີຫຍັງເລີຍ. ໂດຍ ເນາະ ກະແບບດຽວກັບອັນພິທີເພິ່ນກໍຊິເວົ້າໄປແລ້ວວ່າ ເອົາໄປຢູ່ອັນພພູມທີ່ດີຫຍັງ ອັນເຮັດໄປ ເຮົາ ເວລາເຄີຍໄປເຜົາຢູ່ທາງອັນເມືອງເຊໂປນ ເພິ່ນກໍຝັງກັນຊື່ໆ ກໍແຄ່ເວົ້າກັນຕ້ອງແຕ່ງ. ແມ່ນ ແລ້ວກໍໄປເອົາເຂົ້າເອົາປາໄປຍໍ ແລ້ວກໍແລ້ວໄປພີ່ນ້ອງເອີຍ. ບອດ ສາສະໜາພຸດເຮົານີ້ ເຮົາເຊື່ອເລື່ອງໃນບຸນວາສະໜາເນາະ. ແມ່ນ ເຮົາເຊື່ອເລື່ອງໃນວ່າບຸນຄຸນໂທດ. ອັນນີ້ບໍ່ແມ່ນວ່າເລົ່າເລື່ອງອັນປະຫວັດຜີເນາະທຸກຄົນ ກໍຄືເຄື່ອງຫັ້ນແຫຼະ ເວົ້າວ່າເຄື່ອງນ້ອງຫັ້ນມັນເອົາຂຶ້ນບໍ່ໄດ້ເນາະ ເພິ່ນຈະຢູ່ແຕ່ໃນຕຽງເນາະ. ໄປ ບ່າວຫຼ້າໄປເບິ່ງກັນໄປ. ເອົາ ທຸກຄົນ ເຮົາຊິພາທຸກຄົນໄປເບິ່ງນຳກັນເນາະ ເພາະວ່າສິ່ງຂອງທຸກໆສິ່ງຢ່າງເນາະ ຈະເອົາຂຶ້ນເຮືອນບໍ່ໄດ້ທຸກຄົນ ຈະໄວ້ແຕ່ໃນຫຼຸມເນາະ. ແຕ່ວ່າມັນກໍບໍ່ໄດ້ເສຍຫາຍດອກທຸກຄົນເນາະ ແຕ່ເອົາຂຶ້ນເຮືອນບໍ່ໄດ້. ຈະໄວ້ໃນຕະຫຼຸມຕະລາງແບບນີ້ເນາະ ເພາະວ່າອັນເອົາຂຶ້ນບໍ່ໄດ້ເນາະ ເພາະວ່າຜິດຮີດຜິດຄອງເນາະທຸກຄົນ ກໍວ່າແມ່ນ. ເດ້ນີ້ ມາຖາມອີ່ແມ່ເບິ່ງ. ໂອ້ ນະ ໂດຍ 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 ບໍ່ເຊື່ອມາຖາມລາວ. ໂດຍ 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 ສະບາຍດີແມ່ຕູ້. ອັນເອົາຂຶ້ນເຮືອນບໍ່ໄດ້ບໍ່ນີ້? ຮະ? ອັນນີ້ເອົາຂຶ້ນຖຽງບໍ່ໄດ້ບໍ່? ນີ້ບໍ່? ເອີ ບໍ່ໄດ້ ຮີດ. ໂອ້ ຮີດບໍ່ເຈົ້າເນາະ? ເອົາໄປເລີຍຂຶ້ນ. ໂດຍ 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 ຈະຜິດເນາະ. ໂອ້ ນີ້ທຸກຄົນເນາະ ໝໍ້ໄຟທີ່ວ່າຫາຂຶ້ນ. ໂດຍ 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 ທຸກຄົນນະ ບໍ່ໄດ້ ຈະເອົາຂຶ້ນບໍ່ໄດ້ເນາະທຸກຄົນເນາະ. ແມ່ນຄວາມບ່າວຫຼ້າສາຍບຸນເວົ້າ ແລ້ວກະທັງແມ່ຕູ້ເພິ່ນເວົ້າມາກະຖືກເນາະ ເພາະວ່າຄັນເຮົາຂຶ້ນເຮືອນນີ້ ຜີຈະໄດ້ຖາມເນາະທຸກຄົນ ຫຼືວ່າຮີດຄອງປະເພນີເນາະ. ແລ້ວກະຄັນເຮົາອັນເອົາລົງອີກ ເພິ່ນກໍຈະຖາມອີກ. ນັ້ນແຫຼະ ເພິ່ນຈຶ່ງໄວ້ແບບນີ້ທຸກຄົນເອີຍ ຈັກຊິວ່າຈັ່ງໃດເນາະ. ກໍຄືເຮົາກະຕ້ອງໄດ້ລໍລຸ້ນ ລໍລຸ້ນເນາະບ່າວຫຼ້າ ເພາະວ່າອັນ ລໍລຸ້ນທັງບ່າວອັນນັ້ນເພິ່ນເນາະ ວ່າຊິໄດ້ຍ້າຍຫຼືບໍ່ໄດ້ຍ້າຍຫັ້ນເນາະ. ໂດຍ ຈັກຊິວ່າຈັ່ງໃດເນາະ. ໄປໄດ້ແມ່ເຖົ້າ ໜາວບໍ່ຄືນນີ້? ໜາວບໍ່ຄືນນີ້? ສະແງດບໍ່ຄືນນີ້? ເອີ ໂອ້ ໂດຍ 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 ເຖົ້າແລ້ວ ເຖົ້າແລ້ວເນາະ. ໂອ້ ເວົ້າແຮງໆ ຈັ່ງໄດ້ຍິນ. ອ້າວ ບໍ່ເປັນຫຍັງແມ່ເຖົ້າ ເຈັບທ້ອງນີ້ ຫູກໍບໍ່ໄດ້ຍິນປານໃດ. ໂອ້ ໂດຍ ໂດຍ ໂດຍ. ເອົາ ໂອເຄແມ່ເຖົ້າ ອັນຄືຄລິບນີ້ທຸກຄົນເຮົາກໍຊິໄດ້ໂຈະພຽງເທົ່ານີ້ເນາະ ເພາະວ່າອັນ ທັງອັນນັ້ນຂອງນ້ອງອາເບີຍເນາະ ເອົາຂຶ້ນໄວ້ເທິງຖຽງ ຫຼືວ່າເທິງເຮືອນເພິ່ນບໍ່ໄດ້ເນາະທຸກຄົນ ຄືຜິດຮີດຜິດຄອງເນາະ. ຄັນເປັນກໍຂຶ້ນຫັ້ນໄປ ຊິມາໃຫ້ເອົາຂຶ້ນ. ໂດຍ ໂດຍ ແຕ່ອັນນີ້ມັນເອົາຂຶ້ນບໍ່ໄດ້ເນາະ. ເປັນກໍຂຶ້ນ. ໂດຍ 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 ເອົາ ບໍ່ເປັນຫຍັງແມ່ເຖົ້າ ມີແຕ່ເຮົາລໍຂ່າວຄາວ ຈັ່ງຊິປຸກກະທ່ອມໃຫ້ເພິ່ນທຸກຄົນ. ເອົາ ຄລິບນີ້ຂໍໂຈະພຽງເທົ່ານີ້ ຝາກໄປຕິດຕາມຄລິບໜ້າທຸກຄົນ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.